ສະບາຍດີ, ມື້ນີ້ກໍເປັນມື້ວັນອາທິດຄືເກົ່າເນາະ. ມື້ນີ້ຂ້ອຍກໍໄດ້ມາເຮັດດິນບລັອກເພີ່ມອີກລະ. ມື້ນີ້ເປັນວັນທີ 30 ຂອງເດືອນ 3 ເນາະ. ອັນນີ້ກໍຊ່ວງຕອນເຊົ້າຂ້ອຍກໍໄປຂົນຍ້າຍດິນບລັອກຊຸດກ່ອນໄປໄວ້ລຽບຮ້ອຍລະ. ອັນນີ້ຂ້ອຍກໍມາເຮັດເພີ່ມອີກຕື່ມ. ອັນນີ້ຂ້ອຍກໍມາຖ່າຍວິທີຂັ້ນຕອນໃນການເຮັດຂອງຂ້ອຍໃຫ້ເບິ່ງເນາະ. ຂ້ອຍກໍເຮັດໄປກ່ອນໜ້ານີ້ກໍໄດ້ຢູ່ປະມານຫົກເຈັດກ້ອນລະ. ອັນນີ້ກໍມາຖ່າຍຄລິບໄວ້ໃຫ້ເບິ່ງ. ອັນນີ້ກໍເປັນຂັ້ນຕອນທີ່ຂ້ອຍເຮັດເນາະ. ສ່ວນວິທີເຮັດກໍບໍ່ຍາກປານໃດເນາະ. ອັນນີ້ຂ້ອຍກໍຫາກໍມາເລີ່ມເຮັດນີ້ ຂ້ອຍກໍເຮັດເປັນຄືກັນເນາະ. ຕອນທຳອິດຂ້ອຍກໍບໍ່ເຄີຍເຮັດອັດດິນບລັອກ ບໍ່ເຄີຍເຮັດວຽກກໍ່ສ້າງ. ຂ້ອຍມາເຮັດກໍຮູ້ສຶກວ່າມັນກໍເຮັດໄດ້ຢູ່. ອັນນີ້ຫຼັງຈາກທີ່ຕຳແລ້ວ ແລ້ວກໍເອົາໄປລຽງໄວ້ ຕາກໄວ້ໃຫ້ມັນແຫ້ງເນາະ. ໂຕດິນທີ່ຂ້ອຍໃຊ້ອັດດິນບລັອກ ຂ້ອຍຈະໃຊ້ຊາຍແກບ ແລ້ວກໍປູນປະສົມເຂົ້າກັນ. ຫຼັງຈາກເຮັດຊຸດນີ້ແກບໝົດ ຂ້ອຍກໍຄິດວ່າຂ້ອຍຊິບໍ່ໃຊ້ແກບແລ້ວເນາະ, ຂ້ອຍຊິໃຊ້ແຕ່ຊາຍກັບປູນປະສົມກັນເອົາແລ້ວລະ. ອັນນີ້ກໍບໍ່ໄດ້ຍາກເນາະ, ຕັກໃສ່ແລ້ວກໍຕອກໆໃຫ້ມັນແໜ້ນ ແລ້ວກໍເອົາໄມ້ຕຳໆໜ້ອຍໜຶ່ງ. ທີ່ຈິງບໍ່ເອົາໄມ້ຕຳກໍໄດ້ເນາະ, ເຮົາເອົາໃສ່ແລ້ວກໍທັງໆໃຫ້ດິນມັນຍຸບລົງ ແລ້ວກໍອັດໆດິນໃສ່ມັນເຕັມ ແລ້ວກໍເອົາໄມ້ຟາດໆແບບຊີ້ ດຽວມັນກໍແໜ້ນ. ຕອນເຮົາເອົາໄປຖອດອອກ ມັນແຫ້ງແລ້ວເຮົາເອົານ້ຳຫົດ ມັນກໍຊິແຂງຄືກັນເນາະ. ອັນນີ້ກໍພາມາເບິ່ງແບບໃກ້ໆ, ອັນນີ້ກໍຕ່ອຍໆໃຫ້ມັນແໜ້ນໆໜ້ອຍໜຶ່ງ. ມື້ນີ້ຂ້ອຍມາເຮັດກໍເປັນມື້ທີຫ້າລະ ທີ່ເຮັດດິນບລັອກຊຸດທີສອງໂຕນີ້ເນາະ, ເຂົ້າເປັນມື້ທີຫ້າລະ. ມື້ນີ້ກໍຖືວ່າໂຊກດີທີ່ຟ້າບໍ່ແດດຮ້ອນ, ເປັນອາກາດທີ່ຟ້າບົດເນາະ, ຟ້າບົດແບບຝົນຊິຕົກ, ກໍຖືວ່າໂຊກດີ ເຮັດວຽກມັນຈຶ່ງງ່າຍແດ່. ແຕ່ລະເທື່ອມາເຮັດມັນກະຟ້າແດດຮ້ອນ ແລ້ວມັນກະຊິເຮັດວຽກກະຄ່ອນຂ້າງເມື່ອຍ. ມື້ນີ້ບັນຍາກາດກະດີ. ຊ່ວງນີ້ກະມີແຕ່ເບິ່ງພາບທີ່ຂ້ອຍເຮັດໄປເນາະ, ຂ້ອຍກະອາດຈະບໍ່ໄດ້ເວົ້າໝົດທຸກຕອນ, ກະມີແຕ່ເບິ່ງພາບບັນຍາກາດໄປນຳກັນ. ຫຼັງຈາກອັດໃຫ້ເບິ່ງຈັກສີ່ຫ້າກ້ອນ ຂ້ອຍກະຢຸດໄວ້ກ່ອນເນາະ. ອັນນີ້ກະພາມາເບິ່ງໂຕທີ່ຂ້ອຍອັດໄວ້ ໜ້າຈະໄດ້ປະມານ 11 ກ້ອນແຫຼະ. ດຽວຊິພາໄປເບິ່ງອັນນ່າ ດິນທີ່ຂ້ອຍປະສົມທີ່ໃຊ້ອັດເນາະ. ອັນນີ້ກະບໍ່ໄດ້ເຮັດແລ້ວປານໃດ ກະພໍເຮັດໃຫ້ມັນປະສົມໃຫ້ມັນເຂົ້າກັນ ພໍມັນປັ້ນໆ ມັນບີບປັ້ນໆໄດ້ ແລ້ວກະຖືວ່າໄດ້ແລ້ວ. ອັນນີ້ຂ້ອຍຈະໃສ່ຂີ້ແກບປະສົມນຳ. ແກບຊຸດນີ້ກະທີ່ຂ້ອຍຊື້ມາເປົ່ານີ້ກະໃກ້ຊິໝົດລະ ກະເຫຼືອຢູ່ໜ້ອຍໜຶ່ງ ເອົາມາໃສ່ນີ້. ດຽວເທື່ອໜ້າຂ້ອຍກະຊິບໍ່ໃສ່ລະ ຊິລອງໃສ່ແຕ່ຂີ້ຊາຍກັບປູນເບິ່ງກ່ອນເນາະ. ອັນນີ້ກໍເປັນໂຕທີ່ເຮັດແລ້ວກອງປູນທີ່ເຫຼືອເມື່ອກີ້ເນາະ ກໍໄດ້ສ່ຳນີ້ເນາະ. ກໍຊິພັກເບຣກຈັກໜ້ອຍໜຶ່ງ ກໍດຽວຊິມາເຮັດຕໍ່ອີກເນາະ. ອັນນີ້ກໍປະມານຊ່ວງ 8 ໂມງ 9 ໂມງແຫຼະ ເຮັດຊ່ວງເຊົ້າມັນກໍເລີຍແລ້ວໄວນະ. ດຽວຂ້ອຍຊິພາໄປເບິ່ງໂຕທີ່ເຮັດໄວ້ຊຸດກ່ອນນີ້ ໂຕທີ່ຂ້ອຍມາສີດນ້ຳ ແລ້ວກໍມາຄົນຕອນເຊົ້າເນາະ ໂຕທີ່ເຮັດໄດ້ 40 ກ້ອນຂອງອາທິດກ່ອນ ເອົາມາໄວ້ກອງນຳກັນຢູ່ພີ້ ກະໄດ້ເພີ່ມຂຶ້ນມາກໍຫຼາຍເຕີບລະ. ອັນນີ້ນີ້ຂ້ອຍກໍເອົາມາໄວ້ນຳກັນຢູ່ນີ້ເນາະ. ພວກນີ້ນີ້ກະພ້ອມເອົາໄວ້ໄປກໍ່ກຳແພງລະ. ໂຕນີ້ນີ້ເຮົາກໍທ່ຽວສີດນ້ຳໃສ່ຕະຫຼອດຢູ່ ເພື່ອໃຫ້ມັນແຂງ. ອັນນີ້ຈະເປັນບລັອກທີ່ໃສ່ແກບປະສົມນຳ ສັງເກດຈະເຫັນເປັນເມັດແກບຂຶ້ນມາ. ໂຕນີ້ກໍແຂງແຮງດີເນາະ ຈະມີແກບ ກະຊິໄດ້ຢູ່ປະມານນີ້ຊ່ວງເຊົ້າ. ດຽວຈັກໜ້ອຍຊິມາຖ່າຍໃຫ້ເບິ່ງອີກຕື່ມເນາະ ວ່າອັດໄດ້ຈັກກ້ອນ. ດຽວຊິມາຖ່າຍອັບເດດໃຫ້ເບິ່ງໃໝ່. ກະຊິຖ່າຍໃຫ້ເບິ່ງປະມານນີ້ກ່ອນ.